ອັນນີ້ແມ່ນມາຮອດຫ້ວຍພາງ ມັນເປັນທາງລົດຂອງຈີນ ຊິທາງສ້າງໄປຮອດອັນນ່າ ອັນພຸ້ນ. ອັນນີ້ຫ້ວຍພາງເດີ ອັນນີ້ນະ. ພຸ້ນ ນ້ຳຫ້ວຍພາງກໍຍັງໄຫຼຂວາດໆ ນ້ຳຍັງເປັນນ້ຳຫ້ວຍພາງໃຫຍ່ຄືເກົ່າຢູ່. ໂອ້ ປ່ຽນແປງຫຼາຍ. ອັນນີ້ລະແມ່ນໄຫຼຜ່ານມາຕົງນີ້ ອັນນີ້ມັນຂົວຂ້າມຫ້ວຍພາງ ປາກພາງໄປຮອດນ້ຳອູ ແລ້ວມັນໜ້າເຂື່ອນພຸ້ນລະ ເພິ່ນສ້າງຢູ່ພຸ້ນລະ ອັນນັ້ນນະ. ອັນນີ້ມັນທາງພຸ້ນ ຂຶ້ນໄປພູພຸ້ນ ໄປຮອດຫັດຂີບ. ກໍຖ່າຍອ້ອມໆກ່ອນຊັ້ນລະເນາະ. ອັນນີ້ມັນຫົນທາງຊິເມືອບ້ານຫ້ວຍພາງ ຄົນຫ້ວຍພາງແລ້ວມັນຍ້າຍມາຢູ່ທາງລົດພີ້ໝົດແລ້ວ. ອັນນີ້ເບິ່ງແມ ເບິ່ງອັນນ່າ ມີແຕ່ຜູ້ມາຊົມນ້ຳຫ້ວຍພາງ ເອົານ້ຳຫ້ວຍພາງຕົບຫົວເປັນນ້ຳມົນນ້ຳຫຍັງ. ເດີ ຍັງມີກົກໄຂ່ຢູ່ເດີ ຫ້ວຍພາງນີ້ນະ. ໂອ້ຍ ຕາຍກູ ຊິລົ້ມເດີ. ພວກເຂົາຢູ່ຫ້ວຍພາງແທ້ໆແຫຼະ ອັນນີ້ນະ. ພຸ້ນ ເອົາ ໂອ້ຍ ເອົາ ຫັກເອົາໄປງ່າໜຶ່ງຊັ້ນນະ ເອົາໃສ່ລົດໄປເດີ ນີ້ເດີ. ເກັບເອົາຍອດມັນໄປກັບລາບ ແລ້ວຊຸດມື້ແລງ. ໂອ້ ເອົານ້ຳເລີຍ ຮົບກິນອັນນະ ບ້ວນປາກໄດ້ແມ່ ນັ້ນງົວຂີ້ໃສ່ນ້ຳພຸ້ນນະ ໄດ້ງົວຢູ່ເທິງພຸ້ນເດ້. ມັນນ້ຳພໍດີອັນນັ້ນນະ. ນີ້ ນ້ຳຫ້ວຍພາງນີ້ມັນງັດງັດນີ້. ຊື່ນໃຈເດ້. ໂອ້ ລົດ ເອົາຕົ້ນໄຄນີ້ກໍມີຕົ້ນດຽວ. ເກັບ ເອົາ ເອົາເທົ່ານີ້ ເອົາຍອດເລີຍ. ອັນນີ້ກໍກົງຕົ້ນໄຄ ອັນນີ້ນະ ເປັນຢາເດີ ຕົ້ນໄຄນີ້ເປັນຢາ. ຕົ້ນໄຄເປັນຢາ. ເອົາ ຄຸ້ມຄອງປົກປັກຮັກສາລູກຫຼານເດີນທາງປອດໄພເດີ. ໂອເຄ ໂອເຄ ໄດ້ແລ້ວບັດນີ້.